ເຈົ້າ ໄປຕໍ່ກັນທີ່ທາງເຈົ້າໜ້າທີ່ຕຳຫຼວດຈະລາຈອນແມ່ນໄດ້ກັກຕົວພວກຄ້າຂາຍຢາເສບຕິດໄດ້ຈຳນວນສາມຄົນ. ໃນທ້າຍເດືອນພະຈິກ 2014 ຜ່ານມາ, ເຈົ້າໜ້າທີ່ຕຳຫຼວດກອງຮ້ອຍຈະລາຈອນ ປກສ ເມືອງຫາດຊາຍຟອງ ໄດ້ອອກເຄື່ອນໄຫວປະຕິບັດໜ້າທີ່ກວດຄວາມເປັນລະບຽບຮຽບຮ້ອຍ ຢູ່ເຂດບ້ານປ່າຫວ້າ. ໃນຂະນະທີ່ກຳລັງປະຕິບັດໜ້າທີ່ຢູ່ນັ້ນ, ໄດ້ມີຊາຍສອງຄົນຂັບຂີ່ລົດຈັກຍີ່ຫໍ້ ຢາມາຮາ ນູໂວ ສີຟ້າ ທີ່ມີທ່າຜິດປົກກະຕິ. ຈາກນັ້ນເຈົ້າໜ້າທີ່ຈຶ່ງໄດ້ກວດກາເອກະສານລົດຄັນດັ່ງກ່າວ, ເຫັນວ່າບໍ່ມີເອກະສານ, ພ້ອມກວດຄົ້ນຕົວຜູ້ຂັບຂີ່ ແລະ ຜູ້ຊ້ອນທ້າຍ, ຈຶ່ງພົບເຫັນຢາບ້າເກົ້າຖົງນ້ອຍ ທີ່ຊຸກເຊື່ອງໄວ້ໃນຖົງເສື້ອ. ຫຼັງຈາກນັ້ນຈຶ່ງນຳສົ່ງພວກກ່ຽວທັງສອງໃຫ້ເຈົ້າໜ້າທີ່ກອງຄະດີ ປກສ ເມືອງຫາດຊາຍຟອງ ສືບສວນສອບສວນ ແລະ ຂະຫຍາຍຜົນ ຕິດຕາມພັກພວກຮ່ວມຂະບວນການ ຢູ່ເຂດບ້ານດົງກະລຶມ ເມືອງປາກງື່ມ ນະຄອນຫຼວງວຽງຈັນ ສາມາດກັກຕົວຜູ້ຖືກຫາໄດ້ອີກໜຶ່ງຄົນ ພ້ອມຂອງກາງເງິນບາດ 27,000 ບາດ ແລະ ໂທລະສັບສາມໜ່ວຍ, ລົດກະບະຮຸນໄດໜຶ່ງຄັນ. ຜ່ານການສືບສວນສອບສວນຂອງເຈົ້າໜ້າທີ່ໃນເບື້ອງຕົ້ນໃຫ້ຮູ້ວ່າ ພວກຖືກຫາມີທ້າວຕ່າຍ ອາຍຸ 29 ປີ ເຮັດນາ, ທ້າວເລີນ ອາຍຸ 28 ປີ ເຮັດນາ, ທັງສອງຄົນເປັນອ້າຍນ້ອງກັນ ຢູ່ທີ່ບ້ານປາກເປັ່ງ ເມືອງຫາດຊາຍຟອງ ແລະ ທ້າວວິໄລ ຫຼື ລ້ານ ອາຍຸ 31 ປີ ຢູ່ບ້ານດົງກະລຶມ ເມືອງປາກງື່ມ ນະຄອນຫຼວງວຽງຈັນ. ທັງສາມຄົນຮັບສາລະພາບວ່າ ພວກຕົນໄດ້ພາກັນເຄື່ອນໄຫວລັກລອບຄ້າຂາຍຢາເສບຕິດ ຢາບ້າ ມາຕັ້ງແຕ່ເດືອນຕຸລາ 2014. ຢາບ້າຈຳນວນດັ່ງກ່າວແມ່ນທ້າວວິໄລ ຫຼື ລ້ານ ເປັນຄົນໄປຊື້. ຈາກນັ້ນ ທ້າວຕ່າຍ ແລະ ທ້າວເລີນ ເປັນຄົນນຳເອົາຢາບ້າໄປຂາຍໃຫ້ກັບຜູ້ຮ່ວມຂະບວນການຢູ່ປະເທດເພື່ອນບ້ານ ເທື່ອລະເຈັດຫາເກົ້າຖົງນ້ອຍ ໃນລາຄາຖົງລະ 2 ລ້ານກີບ. ການຂົນສົ່ງໃນແຕ່ລະຄັ້ງແມ່ນໃຊ້ເຮືອກາບຂົນສົ່ງຂ້າມນ້ຳຂອງ. ປັດຈຸບັນເຈົ້າໜ້າທີ່ທີ່ກ່ຽວຂ້ອງເລັ່ງສະຫຼຸບສຳນວນຄະດີ ເພື່ອສົ່ງໃຫ້ໄອຍະການດຳເນີນຄະດີຕາມຂັ້ນຕອນລະບຽບກົດໝາຍຢ່າງເຂັ້ມງວດ.